ຮ້ອນໂພດ ຕົ້ນສະການແທ້ ນອນຢູ່ໃນຫູຫອກຫູເຜືອກ. ເຢັນແທ້ເດ້. ໂອ້ ອີແມ່ ຄືຈັ່ງວ່າມັນພັດໄດ້ຢູ່ເນາະ ມັນກໍຊ່າງວ່າເໝັນເນົ່າຫາ ພັດລົມກໍຄືຈັ່ງວ່າບໍ່ໄດ້ຕາຍ ຄືມັນຍັງວ່າເໝັນເນົ່າຢູ່. ຂອງຕາຍໃສ່ພັດລົມບໍ່ຈັກ ກະຢ່າເຖາະ ມັນຮ້ອນຫຼາຍ. ຄືມັນຍັງເໝັນຢູ່ຫວາ ມັນກໍຄືຈັ່ງວ່າຫັນດີຢູ່. ອີແມ່ຊື້ພັດລົມເນົ່າມາອີ່ຫຼີແລ້ວນີ້ ຊຸດກ່ອນກໍຊື້ມາເນົ່າພໍແຮງ ຊຸດນີ້ບໍ່ວ່າຊິເນົ່າອີກ. ເໝັນຂືນເຂົ້າໄປໃນຫູຄໍພຸ້ນ ຕາຍ. ລາວພັດໄດ້ຈັ່ງໃດວະ ຈະມາພັດລົມເນົ່າກໍເອົາມາພັດບັດນີ້ຫາ ເບິ່ງຊື້ຂອງບໍ່ເບິ່ງແທ້ໆໄດ໋ຫາ ບໍ່ຈັກ ເໝັນອີກ ໂອ້ຍ ເໝັນອີກຕົວເອງ ວ່າແຕ່ເໝັນພັດລົມ. ໂອ້ ກູຊິຕາຍລະ ຫາມຶງເໝັນອີກ ກູວ່າແຕ່ເໝັນພັດລົມ. ໂອ້ຍ ໂອ້ຍ ຕາຍແລ້ວບໍ ອີຫຼ້າ ອີຊ້າງ. ໂອ້ຍ ມາຫາມຶງຫັ້ນແຫຼະ ຢູ່ໃສ ວ່າຊິຊວນໄປຂຸດກົກບັກຂາມ ອີຫຍັງຄືບໍ່ຢູ່. ໄອ້ອີຫ່າ ມຶງກໍພວມອອກມາແຕ່ຫ້ອງນອນນີ້ ໄປຂຸດໄປປ່ານີ້ ຈັ່ງໃດ. ໂອ້ຍ ມັນຈະມາມີແບບນີ້ອີຫຍັງ ມີຫຍັງ ມັນຂີ້ໄກ່ບໍ່ ຫຼືວ່າອີສັງ? ພຸ້ນ ພັດລົມພຸ້ນ ພຸ້ນ ພັດລົມພຸ້ນ ອີແມ່ໄປດ່າພັດລົມເນົ່າມາ. ພັດລົມອີຫຍັງຊິ